ສະບາຍດີທ່ານຜູ້ຊົມທຸກທ່ານເນາະ ທັງຊາວເຟສບຸກ ແລະກໍຢູທູບເນາະ ແລະມື້ນີ້ຂ້າພະເຈົ້າ ສາງມີເດຍ ຮັບໜ້າທີ່ນຳເນີນລາຍການເຊັ່ນເຄີຍ ແລະຂ້າພະເຈົ້າກໍຂໍຕ້ອນຮັບທ່ານຜູ້ຊົມທຸກທ່ານເນາະ ເຂົ້າສູ່ລາຍການບອກໃຫ້ຮູ້ ທີ່ຈະນຳເອົາເຄັດລັບທີ່ບໍ່ລັບມາຝາກທ່ານຜູ້ຊົມທາງບ້ານໃຫ້ຮູ້ນຳກັນ. ສຳລັບແຮງບັນດານໃຈໃນການສ້າງຄລິບນີ້ຂຶ້ນມາເນາະ ເຊິ່ງຂ້າພະເຈົ້າເອງກໍໄດ້ໄປຄົ້ນພົບຄໍລັມໜຶ່ງເນາະ ຢູ່ໃນເວັບໄຊແຫ່ງໜຶ່ງ ແລ້ວກໍກົດເຂົ້າໄປອ່ານເບິ່ງ ແລະກໍມັນກໍເປັນເລື່ອງກ່ຽວກັບຜູ້ຊາຍ ຜູ້ຊາຍຄືຈັ່ງເຮົາເນາະ ແລະກໍມື້ນີ້ຂ້າພະເຈົ້າກໍໄດ້ໄປຈັບເອົາຄໍລັມນັ້ນເນາະ ຂຶ້ນມາເຮັດເປັນຄລິບ ເພື່ອໃຫ້ຜູ້ຊາຍທຸກຄົນເນາະ ໄດ້ຮັບຮູ້ວ່າພຶດຕິກຳດັ່ງຕໍ່ໄປນີ້ເນາະ ມັນຈະມີຜົນເສຍ ແລະຜົນດີແນວໃດ. ແລະເລື່ອງທີ່ຂ້ອຍຈະເວົ້າເຖິງໃນມື້ນີ້ນັ້ນກໍຄື 10 ຜົນເສຍຂອງການຊັກວາວ. ໜຶ່ງ ມັກຈະຮູ້ສຶກເສຍໃຈກັບການກະທຳຂອງຕົວເອງ ແລະມັກຈະຄິດວ່າຄັ້ງຕໍ່ໄປຈະບໍ່ຊັກອີກແລ້ວ. ສອງ ອາລົມຈະຫວັ່ນໄຫວງ່າຍ ແລະຈະນຶກເອົາເມື່ອລ່ວງທຸກຄັ້ງ ຖ້າມີໂອກາດເປັນໃຈ ຫຼືຈະອ່ອນໄຫວຕໍ່ພາບທີ່ຍົວະຍຸຫຼາຍກວ່າຄົນທີ່ບໍ່ຄ່ອຍຊັກວາວ. ສາມ ຖ້າຄົນຊັກວາວຫຼາຍ ຕົວຕົນກໍຈະເຫຼືອງ ລອງສັງເກດເບິ່ງເດີ. ສີ່ ເປືອງນ້ຳ ແລະເຈ້ຍຊິດຊູ. ຫ້າ ມັນຈະເກີດອາລົມຢາກເບິ່ງໜັງເຊັກ ຖ້າເຂົ້າເນັດ ຫຼືເບິ່ງໜັງສືໂປ້ເພື່ອປຸກອາລົມຫຼາຍກວ່າຄົນປົກກະຕິ. ຫົກ ຄົນທີ່ຊັກເປັນປະຈຳຈະມັກເຮັດໜ້າຕາລ່າເລີງເພື່ອກົບເກື່ອນສະຖານະການເມື່ອມີອາລົມຢາກຊັກ. ເຈັດ ໜ້າຕາແຈ່ມໃສເມື່ອເສັດພາລະກິດຊັກແລ້ວ. ແປດ ມັກຈະມີຄວາມຫງຸດຫງິດເມື່ອມີຄົນມາຂັດຂວາງຈັງຫວະການຊັກຂອງເພິ່ນ. ເກົ້າ ມັກຈະມີຈິນຕະນາການສູງກວ່າຄົນອື່ນໃນແງ່ເລື່ອງເຊັກ ເມື່ອເຫັນຜູ້ຍິງເຊັກຊີ. 10 ມັກຈະຫງຸດຫງິດອີກເມື່ອເປີດເບິ່ງໜັງເຊັກແລ້ວ ເນັດກະຕຸກ ເນັດຊ້າ ເນັດຄ້າງ. ເປັນແນວໃດແດ່ທ່ານຜູ້ຊົມ ສຳລັບ 10 ຜົນເສຍຂອງການຊັກວາວ? ຫວັງວ່າຄົນທີ່ກຳລັງເບິ່ງຄລິບນີ້ຢູ່ເນາະ ພາຍໃນ 10 ຂໍ້ນີ້ ຫວັງວ່າຈະຖືກກັບພຶດຕິກຳຂອງຫຼາຍໆຄົນໃນຕອນນີ້ເນາະ ຫຼືວ່າຈະຖືກກັບພຶດຕິກຳຂອງໝູ່ເພື່ອນຂອງທ່ານຜູ້ຊົມເນາະ. ພາຍໃນ 10 ຂໍ້ນີ້ກໍສາມາດເຂົ້າມາກົດແຊຄລິບນີ້ເນາະ ແລ້ວກໍແທັກໃຫ້ໝູ່ທ່ານໄດ້ເລີຍ. ສຸດທ້າຍນີ້ຂ້າພະເຈົ້າກໍຂໍຂອບໃຈທ່ານຜູ້ຊົມທຸກທ່ານທີ່ຮັບຊົມແຕ່ຕົ້ນຈົນຈົບ ບໍ່ວ່າຈະເປັນທາງຢູທູບ ແລະເຟສບຸກເນາະ ເຊິ່ງວ່າຫວັງວ່າທ່ານຜູ້ຊົມກໍຈະເຂົ້າໃຈເນາະ ກ່ຽວກັບການສ້າງຄລິບນີ້ ກໍບໍ່ໄດ້ມີເຈດຕະນາເລື່ອງລາມົກອະນາຈານແຕ່ຢ່າງໃດເນາະ ສ້າງຂຶ້ນມາກໍເພື່ອຄວາມບັນເທີງ ແລ້ວໃຫ້ຄວາມຮູ້ແກ່ທ່ານຜູ້ຊົມທຸກທ່ານເທົ່ານັ້ນເນາະ. ສຳລັບຄົນທີ່ມັກຄລິບນີ້ເນາະ ກໍຢ່າລືມກົດໄລ້ ກົດແຊແຟນເພຈສາງມີເດຍ ແລ້ວກໍຢ່າລືມກົດຊັບສະໄຄຣບ໌ທາງຊ່ອງຢູທູບສາງມີເດຍນຳເດີ. ສຳລັບຄລິບນີ້ ຂ້າພະເຈົ້າກໍຂໍລາໄປກ່ອນ ພົບກັນໃໝ່ຄລິບໜ້າເນາະ.